ແນ່ພີ່ນ້ອງ ນີ້ຄືປາທີ່ວ່າເຮົາໄປຊອກໄດ້ມື້ນີ້ເດີ. ປາຕຶກເບັດເດ້ອັນນີ້ນະ ນີ້ ປາຕຶກເບັດ ເຮົາໄດ້ແຕ່ປາໃຫຍ່ໆແບບນີ້ກັນເລີຍ ນີ້ ໂອ້ ຊິເອົາໄປປີ້ງກ່ອນ ຊິເອົາໄປປີ້ງກ່ອນ. ນີ້ກໍຊິໄປລ້າງທຳຄວາມສະອາດໃຫ້ມັນສະອາດດີ ແລ້ວກໍຊິມາປີ້ງກິນ. ປາດຸກທຳມະຊາດ ຄືວ່າໃຫຍ່ແທ້ ໃຫຍ່ວ່າ ຕຶກຂຶ້ນມາແລ້ວ ປະໂທ້ ໃຈສັ່ນເບິດ. ນີ້ ປາກຶມໆ ປາຊັກເກີ ປະໂທ້ ນີ້ ໂອ້ ອັນນີ້ແຂງເບິດແລ້ວ. ໂອ້ ນີ້ ປາພັນ ນີ້ປາຈາດ ປາຫຍັງກໍມີໝົດ ປານີ້ນະ ນີ້ ແລ້ວກໍອັນນີ້ຊິເປັນໝາກປີ ທີ່ວ່າເຮົາເອົາຫັ້ນ ກໍຊິຈີ່ກິນກັບອັນນີ້. ອັນນີ້ຍອດຫວາຍທີ່ວ່ານ້າສາວເພິ່ນເອົາມາ ເພິ່ນຈີ່ລຽບຮ້ອຍແລ້ວ. ໄປ ເຮົາຊິໄປລ້າງທຳຄວາມສະອາດອັນນີ້ກັນ. ຈາຣາ ຕອນນີ້ນະ ເປັນເວລາປະມານ 2 ໂມງ ເລີ່ມຫິວເຂົ້າກັນແລ້ວ ຈົນສັ່ນເບິດແລ້ວ. ໂອ້ຍ ພີ່ນ້ອງເອີຍ ແຕ່ວ່າດຽວນີ້ນະ ຄືແບບຍ່າງຄືວ່າຍາກໆ ແລ້ວ ລີເຈັບຂານະ. ພໍດີຂ້າມນ້ຳມື້ກີ້ແລ້ວມັນສະດຸດໝາກຫີນ ວັນນີ້ພໍດີເປັນຮອຍເກົ່າທີ່ວ່າລີລົ້ມລົດຫັ້ນນະ ຄືວ່າເຈັບ. ແຕ່ວ່າຄືວ່າແຫຼະ ຍັງບໍ່ໄດ້ກິນເຂົ້າຈ້າ ເຈັບກະອົດເອົາ. ແຫຼະ ນ້ຳກະຊິຂຸ້ນກັນແດ່ ແຕ່ວ່າກະຄືວ່າແຫຼະ ຝົນຕົກຕະຫຼອດ ລ້າງນ້ຳຂຸ້ນກະສະອາດບໍ່ສະອາດກະຊຸດນີ້ແຫຼະ. ເຖິງມັນຊິຂຸ້ນ ແຕ່ກະຍັງມີແບບອາຍແບບຂອງຄວາມສະອາດຂອງມັນຢູ່. ວ້າວ ເຮີ້ຍ ອູ້ ຈັ່ງແມ່ນຕາສະອອນຄັກ. ການຫາປາຈັ່ງຊີ້ນະ ຖ້າວ່າເຮົາມີເວລາແບບດົນຫັ້ນນະ ເຮົາໃສ່ເອົາໄວ້ ໃສ່ເອົາໄວ້ ແລ້ວກະຕອນແລງໄປຢາມນີ້ກໍຄື ອູ້ ປາອັນນີ້ລະບໍ່ເຫຼືອແຫຼະ ໄດ້ຫຼາຍແຫຼະ ແຕ່ວ່າເຮົາບໍ່ມີເວລາ ມີແຕ່ຕຶກເບັດ ແລ້ວກະມາປີ້ງກິນ ແລ້ວກະຊິກັບເຮືອນລະ. ອູ້ ໂອ້ຍ ຈະມາ ອ້າຍ ຖ້າເຈົ້າກິນເຫັດນີ້ ບໍ່ໂທດເຮົາຕິ? ບໍ່ໂທດແລ້ວ ເລື່ອງໃຜເລື່ອງມັນແຫຼະ ເຮົາເຄີຍກິນ. ຊິເຈົ້າ ລີລະຢ້ານແຮງ ອ້າຍເພິ່ນວ່າຊິກິນເຫັດໂຕນີ້ນະ ບັງຄັບໃຫ້ປີ້ງ ອັນນີ້ລະແບບບໍ່ກ້າໃຫ້ກິນ ເພາະວ່າຢ້ານຫັ້ນນະ ບໍ່ເຄີຍກິນຈັກເທື່ອ. ນີ້ ອ່ະ ອູ້ ນີ້ ປ້າ ອ້າຍເພິ່ນວ່າຊິກິນໂຊເລີຍ. ເຂດໃດແດ່ທີ່ວ່າເຄີຍກິນເຫັດໂຕນີ້ນະ ເຫັດຂີ້ຄວາຍ? ລົດຊາດຢາກຈຳບໍ່? ລົດຊາດເປັນແນວໃດ? ແບບອັນນ່າ ຕິຢອ ຕິຢອ. ໂອ້ ອ້າຍເພິ່ນວ່າແບບສີຫອມໆ ຄືອັນເຫັດປວກຫັ້ນນະ ເຫັດປວກທີ່ວ່າຢູ່ກາງໄຮ່. ແຕ່ວ່າທາງບ້ານລີຫັ້ນນະ ພໍ່ແມ່ລີບໍ່ເຄີຍກິນຈັກເທື່ອ. ບ້ານໃດເຄີຍກິນ? ລຳ ລຳຫ້ວຍ ລຳຫ້ວຍວ່າຊັ້ນ. ເພິ່ນວ່າຊິກິນກັບເຂົ້າ ຢ້ານເພາະຫຍັງ? ເພາະວ່າເຫັດຫັ້ນນະ ມັນມີຫຼາຍຄົນເຄີຍເບື່ອນະ ແບບເຫັດສຸ່ມສີ່ສຸ່ມຫ້າ ເຮົາກໍບໍ່ເຄີຍກິນ. ອັນນີ້ອ້າຍເພິ່ນວ່າເພິ່ນເຄີຍກິນ ຖ້າວ່າຕາຍກໍຄືຊິຕາຍຕັ້ງແຕ່ກີ້ພຸ້ນລະນີ້. ແຕ່ວ່າອັນນີ້ບໍ່ກ້າສ່ຽງ ຖ້າກິນແຕ່ປີ້ງປາ. ໂອ້ ນີ້ ມີດນະ. ລາເລີຍ. ມາລະ.